ເຈົ້າ. ລູກເຈົ້າ ຜົວເຈົ້າບໍ່ມີສິດຈະເວົ້າເລື່ອງຄ່າຫົວລູກສາວເຈົ້າ. ແມ່ນບໍ່? ໃຜເປັນຄົນລົງ? ພໍ່ເຈົ້າ ຫຼືວ່າອ້າຍເຈົ້າ ມີສິດເວົ້າພາຂວັນ. ເຈົ້າຊິມີຫຍັງເຂີຍ? ແມ່ນ. ເຈົ້າເວົ້າບໍ່ໄດ້ ແຕ່ວ່າຕາຈອຍລາວຄິດຜິດ ຜິດກໍຢ່າ ຂ້ອຍກໍບໍ່ກ່ຽວກັນ ເລື່ອງໃຜເລື່ອງມັນ. ໂດຍ ໂດຍ. ຜົວເຈົ້າບໍ່ມີສິດດອກເວົ້າວ່າ ຂ້ອຍໄດ້ແສນໜຶ່ງນະ ຄ່າຫົວລູກສາວຂ້ອຍ ບໍ່ມີສິດເວົ້າ. ຜົວເຈົ້າຕ້ອງເອົາດອກໄມ້ຊຽງຄູ່ໄປຫາ ເຈົ້າເອງ. ລຸງຕາພາເຂົາເອີຍ ດຽວນີ້ລູກຂ້ອຍເປັນຫຼານເຈົ້າ. ແມ່ນບໍ່ຂ້ອຍເວົ້າ? ແມ່ນ. ແນ່ ລູກເຈົ້າ ເຈົ້າລ້ຽງຊື່ໆ ພຸ້ນ ລຸງຕາພຸ້ນ. ໂດຍ. ຂ້ອຍເວົ້າຕາມຮີດຕາມຄອງມັນ ບ້ານໂຄກ ລຸງຕາມີສິດ. ອ້າວ ບ້ານໃດຄືກັນ. ເຈົ້າໂຄດ ເຈົ້າໂຄດ ໂຄດວົງຫັ້ນແຫຼະລຸງ. ມີ ເຫັນຄົນແນະນຳເພິ່ນ ຂ້ອຍຮູ້ແກ່ໃຈແລ້ວວ່າຕາຈອຍນີ້ບໍ່ມີບ່ອນເພື່ອແລ້ວ. ພຸ້ນກະປັດແລ້ວ ຈະໄປເອົາອີຕາວຽງນີ້ມາ ມາກະມາ ຂ້ອຍໄປບໍ່ສັ່ງນຳຄົນນີ້ ເຂົາຕາວຽງ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພຽງເນາະ ເບິດໝ່ອງສຸບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍພຽງເນາະ ອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍຍັງຢູ່ທາງບ້ານທາງເຮືອນຂອງຍ່າຂອງນ້ອງຕຸກເນາະ ພຽງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ FC ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ ທາງ ວ່າທາງຕ່າງປະເທດພີ່ນ້ອງເນາະ ເຂົ້າມາໃຫ້ກຳລັງໃຈ ເຂົ້າມາກົດໄລກົດແຊ ກົດຕິດຕາມເນາະ. ຈັ່ງໃດກໍມາເປັນກຳລັງໃຈພີ່ນ້ອງເອີຍ ຄືຫຼັງຈາກທີ່ວ່າເພິ່ນສຳເລັດວຽກງານຂອງເພິ່ນເນາະ ພີ່ນ້ອງເນາະ ຮຽບຮ້ອຍແລ້ວລະພີ່ນ້ອງເອີຍເນາະ. ທາງນີ້ກໍໄດ້ ຄຸຍກັນຮຽບຮ້ອຍ ນ້ອງຍັງນັ່ງລົມກັນຢູ່ພີ່ນ້ອງເອີຍເນາະ. ເມືອບໍ່ ເມືອໃດ ຈັ່ງໃດ ເມຍເຈົ້າຊື້ຢາຍ້ອມຜົມແດ່ ເຂົາເອີ້ນວ່າ ເຈົ້າລືມ. ສະບາຍດີເດີນ້ອງຕຸກ ນ້ອງໄຊ ພີ່ນ້ອງເນາະ. ຫຼັງຈາກທີ່ວ່າຜູ້ຫຼັກຜູ້ໃຫຍ່ທັງສອງກ້ຳສອງຝ່າຍມາເວົ້າກັນ ຫຼືວ່າຮອດກັນຮຽບຮ້ອຍເນາະ ແລະ ນ້ອງໆພໍຮູ້ສາເຫດຂອງເພິ່ນຢູ່ບໍ່? ປະຈັກຢູ່ບໍ່? ອໍ ເພິ່ນວ່າແນວໃດ? ເພິ່ນຫາມື້ຫາວັນບໍ່? ໂດຍ ເພິ່ນຂໍ 2 ລ້ານ 5 ໝູໂຕໜຶ່ງ ໃຫ້ທັນມື້ສຸກຊິມານີ້ເພິ່ນ. ຄັນຄໍ 2 ລ້ານ 5 2 ລ້ານ 5 ໂດຍ ໝູໂຕໜຶ່ງ ໃຫ້ທັນມື້ວັນສຸກຊິມານີ້. ຖ້າມີໂຕນີ້ບໍ່ຈັ່ງເຮັດໄດ້? ໂດຍ ເພາະວ່າເພິ່ນເອົາໄປທີ່ທາງເພິ່ນແລ້ວ. ແລກເພິ່ນວ່າມື້ວັນພຸດ ເລີຍວ່າຢ້ານບໍ່ທັນ ເລີຍວ່າຂໍເລື່ອນໄປເປັນມື້ວັນສຸກເອົາ. ໂອ້ ເພິ່ນໃຫ້ອັນ ຢາກໃຫ້ເຮັດໄວໆ ເວົ້າງ່າຍໆຊະເນາະ. ໂດຍ ຢາກໃຫ້ເຮັດໄວໆ ບັດນີ້ຢ້ານບໍ່ທັນ. ໂດຍ. ບັດນີ້ບັດເຮັດໄດ້ຊິເຮັດຢູ່ໃສບັດ? ກໍຍັງບໍ່ທັນຮູ້ ເພາະວ່າຜູ້ໃຫຍ່ເພິ່ນກໍຍັງບໍ່ທັນບອກຫຍັງຄັກນະ. ເພາະວ່າພໍໄດ້ຮູ້. ເວົ້າງ່າຍໆວ່າໃຫ້ຮູ້ຈັກເນາະ ທັງສອງກ້ຳສອງຝ່າຍແລ້ວບັດນີ້ເນາະ. ໂດຍ. ທັງອຳນາດການປົກຄອງ ທັງນາຍບ້ານມາຫຍັງເພິ່ນກະມາຮອດມາເຖິງກັນແລ້ວ ພີ່ນ້ອງເອີ້ນມາໂອ້ລົມກັນ ຫຼືວ່າກະໃນຫຼາຍເລື່ອງຢູ່ດອກເພິ່ນບອກເນາະ ໃນມື້ນີ້. ພີ່ນ້ອງເນາະ ເຮົາກະດີໃຈນຳນ້ອງໆນຳ ພີ່ນ້ອງທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຮັບຮູ້ ພີ່ນ້ອງເນາະ. ຈັ່ງໃດ ເປັນຜົວແກ້ວເມຍທິບ ນ້ອງຕຸກດີໃຈຢູ່ບໍ່ນ້ອງຕຸກ? ຮະ? ຫັດຮຽນໄດ້ເຮັດກັບເຂົ້າກັບນ້ຳກໍວ່າ ບໍ່ແມ່ນຊິເປັນແຕ່ຕົ້ມມາມ່າ ທອດໄຂ່ ທອດປາທູ ສອງຢ່າງນີ້ບໍ່ໄດ້ເດ້ນ້ອງໄຊ ກິນເຖິງໄປເຖິງໄປມັນບໍ່ແຊບເດ້ ເຮັດຫຼາຍຢ່າງເດ້ເຈົ້າກະ. ເປັນປາທູເລີຍນະ. ເອົາແຕ່ທອດປາທູ ປາທູໃຫ້ນ້ອງໄຊກິນບໍ່ໄດ້ເດ້. ບາດນີ້ແຫຼະເພິ່ນພາກັນເມືອເບິດແລ້ວເນາະ. ໂດຍ. ເພິ່ນເມືອເບິດແລ້ວພີ່ນ້ອງເອີຍເນາະ ມີແຕ່ວ່າລໍຟັງເບິ່ງຫາວັນສຸກ ຊິໄປຫາເງິນຢູ່ໃສຈັ່ງຊິທັນບາດນີ້ ງານກໍບໍ່ໄດ້ເຮັດສອງສາມມື້ແລ້ວ ຖ້າຝົນຕົກເລື້ອຍນີ້ເນາະ. ແມ່ນ ມື້ນີ້ກໍວ່າຊິໄປກໍຄາວຽກໃນເຮືອນ ແລ້ວກໍລົດກໍເພໃນຫາກະແປງໄດ້. ບໍ່ໄດ້ໄປຊ້ຳມື້ນີ້ກະ. ໂດຍ. ວ່າຢູ່ ຄືວ່າເຫັນອັນເອົາລົດໄປແລ້ວ ຄືວ່າເອົາລົດກັບເຂົ້າມາອີກ. ເພາະວ່າຫາກະໄປຮອດເຂດໂຮງງານນີ້ນະ. ຢູ່ສະຕາດມັນຂາດ ກໍເລີຍໄດ້ເອົາມາຊື້ປ່ຽນໃຫ້. ໂອ້ ເພື່ອແປງແລ້ວມັນກໍສວຍ ແລ້ວມັນກໍເລີຍບໍ່ໄດ້ໄປ ຫົວໜ້າສັ່ງຢຸດ. ມື້ໃໝ່ກ່ອນພຸ້ນນະຕິ. ແມ່ນ. ເພິ່ນວ່າມື້ອື່ນຍັງໄປບາດດຽວເພິ່ນ. ມື້ອື່ນນະ ໃຊ້ລົດໄຖນ້ອງໃນເຮືອນແລ້ວໄປ. ບໍ່ ໄຖຖ້າພໍ່ໃນເຮືອນ. ໂອ້ ເຮົາແກ່ໄປ ເອົາໃສ່ແລ້ວເອົາສາຍຢາງ ລາກສາຍຢາງຍາວບໍ່? ກະເປ້ໃສ່ຖັງເອົາ. ໂອ້ ໄດ້ໃສ່ຖັງຄືເກົ່າ. ໂດຍ ເພາະວ່າຖັງໜຶ່ງມັນ 20 ລິດ ກະໄດ້ປະມານລ່ອງສອງລ່ອງ. ຖ້າວ່າລ່ອງສັ້ນມັນກະຊິໄດ້ຫຼາຍເດ້ ຖ້າລ່ອງຍາວມັນກະໄດ້ຢູ່ສອງລ່ອງ ຖ້າວ່າລ່ອງດຽວເທົ່ານັ້ນ. ເວົ້າງ່າຍໆວ່າເຂົາ ລົດໄຖນ້ອຍບໍ່ໄດ້ໃສ່ປ້ຳໃຫ້ເນາະ. ໂດຍ ນຳໃສ່ປ້ຳປັ່ນນະ ເພາະວ່າປົກກະຕິແຕ່ຊຸມອ້າຍເຄີຍເຮັດງານສີດຢາຂ້າຫຍ້ານີ້ ເຂົາໃສ່ປ້ຳແຫຼະ. ເຮົາມີແຕ່ວ່າລາກສາຍຢາງໄປຊື່. ໂດຍ ບໍ່ໄດ້ໃສ່ອັນນັ້ນ. ຖ້າວ່າອ້ອຍນ້ອຍມັນກໍເຮັດໄດ້ຢູ່ ແຕ່ວ່າອັນນີ້ອ້ອຍມັນໃຫຍ່ແລ້ວ ມັນຖ້ວມ ມັນດຶງຍາກຕິ. ແມ່ນ. ເອີ ຖ້ວມຫົວມັນນະ. ມັນບໍ່ຄືຄົນຍ່າງໄປເນາະ. ແມ່ນ ມັນດຶງຍາກ ຊ່ວງໜຶ່ງເຂົາເອົາລົດຖີບ. ເພິ່ນເອີ້ນເຂົ້າໄປຟັງຢູ່ບໍ່ ຊຸມເຈົ້າພວກມັນ? ບໍ່ ເພິ່ນບໍ່ໄດ້ໃຫ້ເຂົ້າ. ມີແຕ່ໃຫ້ຜູ້ໃຫຍ່ຄຸຍກັນ. ໂດຍ ຜູ້ໃຫຍ່ເພິ່ນເວົ້າ ເພິ່ນກໍເລີຍວ່າ ເນາະ. ກໍຍັງບໍ່ໄດ້ວາງແຜນກັນຫຍັງນະ ຊຸມເຈົ້າກໍແບບວ່າ ແບບໃຊ້ເວລາແບບຈໍ້ໆນີ້ເນາະ ທີ່ວ່າເພິ່ນນັດກັນນີ້ເນາະ. ໂດຍ ມັນກໍເລີຍຍັງບໍ່ທ່ວງບໍ່ທັນ. ແມ່ນ ເພາະວ່າທີແລກກໍຄິດວ່າເພິ່ນກໍຊິບໍ່ໄວປານນີ້ຫັ້ນນະ ແຕ່ເພິ່ນມາແລ້ວເພິ່ນບອກວ່າວັນພຸດເລີຍ ຖ້າວ່າວັນພຸດຢ້ານບໍ່ທັນ ກໍເລີຍວ່າຂໍເລື່ອນມື້ວັນສຸກຊະ. ເພິ່ນກໍຕົກລົງວ່າໃຫ້ມື້ວັນສຸກ. ມາເທົ່າພໍ່ກັບໃຜ ເພິ່ນມາທາງນັ້ນມາຈັກຄົນ? ກັບພໍ່ເຖົ້າວຽງ ກະຊິແມ່ນພີ່ນ້ອງເພິ່ນແຫຼະ. ໂອ້ ມາສອງຄົນຢູ່ເພິ່ນ. ເຈົ້າກໍເຄີຍເມືອຢູ່ບໍ່ ເມືອບ້ານໜອງງຽວ ບ້ານສາວ ບ້ານເມຍ? ໂດຍ ເມືອດຸຢູ່. ໂອ້ ເພິ່ນເມືອຫຼິ້ນຕອນນັ້ນ ບໍ່? ເພາະວ່າເມືອກໍເມືອຫຼິ້ນ ມັນຫຍັງກໍມີໝູ່ມີຫຍັງ ເພິ່ນກໍໄປຫຼິ້ນຢູ່. ເອີ ແຕ່ວ່າຕອນຄ່ຳຕອນຄືນນີ້ ຊຸມເຈົ້າລົງໄປນອນຢູ່ເຮືອນພຸ້ນເນາະ? ໂດຍ. ເອີ ຕອນເວັນນີ້ມາພີ້. ໂດຍ. ຖ້າໄປດົງຍາວຫຼັກກໍແມ່ນໄປຕີໄກ່ ຊິໄດ້ໄປຕີໄກ່ໄປຫຍັງ. ໂອ້ ໄປດຸຢູ່ ແຕ່ວ່າຊ່ວງນີ້ກໍບໍ່ໄດ້ຄ່ອຍໄປ ເພາະວ່າເພິ່ນບໍ່ທັນເປີດສະໜາມນະ. ນັ້ນເນາະ ເພິ່ນເມືອແລ້ວ ພໍ່ນ້ອງຕຸກ? ເມືອແລ້ວ. ໂອ້ ເບົາ ເພິ່ນມາຄາວດຽວເພິ່ນກໍເມືອແລ້ວ. ໂອ້ ມັນນັ້ນເນາະ ແຕ່ວ່າລໍມື້ ແມ່ນ ຟັງເບິ່ງ ຫາກເພິ່ນວ່າບໍ່ໄດ້ໃຫ້ເລື່ອນບໍ່? ເຮົາໄດ້ເວົ້າກັນແບບນີ້ນະ ສົມມຸດວ່າເຮົາຫາບໍ່ທ່ວງບໍ່ທັນນີ້ແຫຼະ ຄືວ່າບໍ່ໄດ້ໃຫ້ເລື່ອນ ນ້ອງກໍບໍ່ໄດ້ຮູ້ຄັກແນ່ ບໍ່ໄດ້ ບອກວ່າມື້ວັນສຸກຫັ້ນນະ. ປ່ຽນມື້ວັນສຸກແທນ. ມີແຕ່ວ່າແນວໃດກໍໃຫ້ຮັກໃຫ້ແພງກັນຫັ້ນແຫຼະເນາະ ແນວໃດເຮົາກໍຖືກຕ້ອງປອງດອງກັນນະ ນ້ອງຕຸກກໍໃຫ້ພັດທະນາຕົວເອງຂຶ້ນເດີ. ໂດຍ. ບໍ່ແມ່ນວ່າຊິຫຼິ້ນແຕ່ໂທລະສັບບໍ່ໄດ້ໃດ ຕ້ອງອັນນັ້ນໄດ້ບໍ່ ຫຼິ້ນນຳກັນໂທລະສັບໄປ ລູກຜົວໄປຫາເຮັດວຽກເຮັດງານກໍຊັກເສື້ອຊັກຜ້າໄດ້ບໍ່? ມື້ຄືນນີ້ເຮົາໄປຫຼິ້ນໂທລະສັບເລີຍ. ເຮົາມີແຕ່ນອນ ນອນກະນອນຕື່ນສວຍຄືເກົ່າ. ເວົ້າງ່າຍໆວ່າຫຼັກໆແລ້ວນີ້ແມ່ນເຂົ້ານ້ຳນີ້ມາໜຶ້ງຢູ່ພີ້ບໍ່? ບໍ່ ມີແຕ່ຕຸກໜຶ້ງຢູ່ເທິງ ເພິ່ນໜຶ້ງມາແຕ່ເຊົ້າ. ອໍ ໜຶ້ງຢູ່ພຸ້ນ. ໂດຍ ເພາະວ່ານ້ອງກໍເອົາເປັດເອົາໄກ່ໃນເຮືອນກໍລົງມາຄົວຢູ່ພີ້ຫັ້ນນະ. ໂອ້ ທີແລກວ່າຂ້ອຍຊິບໍ່ໄດ້ຄົວແມ່ນນະ ຄິດວ່າເພິ່ນຊິຂຶ້ນໄປເວົ້າຢູ່ພຸ້ນ ວ່າຊິຄົວຢູ່ພຸ້ນ. ຕື່ນເຊົ້າມາກໍເລີຍແລ່ນລົງມາປຶກສາກັບທ້າວພໍ່ເພິ່ນແຫຼະ ທ້າວພໍ່ວ່າໃຫ້ລົງມາພີ້. ແກ່ເພິ່ນກໍວ່າໃຫ້ລົງມາພີ້ ກໍເລີຍເອົາໄກ່ຕີໃນເຮືອນແຫຼະລົງມາຄົວຢູ່ພີ້. ບ່ອນມັນງ່າຍເນາະ. ແມ່ນ. ບ່ອນມັນງ່າຍນະ ວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຢາກມານີ້. ໂດຍ. ໄປພຸ້ນກະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ບ່ອນນັ່ງບ່ອນເຊົາມັນກໍບໍ່ກວ້າງບໍ່ຂວາງຊ່ຳຢູ່ນີ້. ຍັງນະ ເວົ້າງ່າຍໆວ່າ ກິນເຂົ້າບໍ່ ຄືນ້ອງຕຸກນີ້ຢູ່ນີ້ກະ ຮະ ຄວາມອົບອຸ່ນມັນກະຊິຫຼາຍ ເວົ້າງ່າຍໆຊະ ເພາະເຄີຍຢູ່ນີ້ແລ້ວ ຄວາມອົບອຸ່ນມັນກະຊິຫຼາຍກວ່າຢູ່ກັບມັນທາງພໍ່ທາງນັ້ນພີ່ນ້ອງເອີຍເນາະ. ຈັກໜ້ອຍວ່າເມືອຢູ່ພຸ້ນ ສົມມຸດວ່າເອົາຜົວຫາກເມືອຢູ່ພຸ້ນກະ ມັນກະຊິຫຍຸ້ງຍາກຄືເກົ່າເນາະ. ໂດຍ. ຫຍຸ້ງຍາກຄືເກົ່າ ເພາະວ່າປົກກະຕິຖ້າວ່າເຮົາເອົາລູກເອົາຜົວ ຫຼືວ່າເອົາລູກເອົາເມຍນີ້ ຊິເມືອຢູ່ທາງບ້ານເມຍບ້ານຫຍັງຫັ້ນນະພີ່ນ້ອງ. ເພາະວ່າຖ້າວ່າໃຫ້ນ້ອງມາຢູ່ພຸ້ນ ມັນກະຊິຍາກວຽກງານຫັ້ນນະ ເນາະ. ໂດຍ ເພາະວ່າວຽກງານນ້ອງກັບທາງນີ້ມັນຫຼາຍຫັ້ນນະ. ຖ້າມີທາງນັ້ນກະຊິໄຄຢູ່ນີ້ ເພາະວ່າສ່ວນຫຼາຍມີແຕ່ເຂດນີ້ເບິດ ວຽກນະຕິ. ແມ່ນ ເພາະວ່າເຂດພວກນ້ອງຮັບຜິດຊອບກໍມີແຕ່ເຂດນີ້. ແຕ່ວ່າມາເວົ້າງ່າຍໆວ່າ ຊ່ຳເຮົາເຮັດງານຫຼັກໆແລ້ວກໍຢູ່ກັບທີ່ກັບງານເຮົາເນາະ. ໂດຍ. ມັນບໍ່ໄດ້ອັນນັ້ນ ມັນສຳບາຍ. ໄປຢູ່ພຸ້ນກໍຢູ່ໃສກໍຢູ່ໄດ້ ເພາະວ່າ ແຕ່ວ່າມັນກໍຍາກນຳວຽກ. ໂດຍ. ການໄປການມາ. ແມ່ນ. ອັນນີ້ບັດໄປນຳເບິດກັນຄອບຄົວເນາະ. ແມ່ນ. ໄປເບິດກັນຄອບຄົວ ອ້າຍນ້ອງ ພາກັນໄປເຮັດວຽກແຕ່ລະມື້. ພີ່ນ້ອງເອີຍເນາະ ບັດນີ້ນີ້ກໍຄືວ່າອັນນັ້ນນີ້ ເລື່ອງການທີ່ໃບເຊັນໃບຫຍັງນີ້ ຍັງບໍ່ໄດ້ມີການເຊັນຫຍັງບໍ່? ຍັງ. ອໍ ຈົນຖ້າຮອດມື້ນັ້ນບໍ່? ໂດຍ. ພີ່ນ້ອງເນາະ ຄືວ່າຊິນັ້ນແຫຼະ ເລື່ອງຂອງນ້ອງທັງສອງພີ່ນ້ອງ ກະດີໃຈນຳເພິ່ນຢູ່ ທີ່ວ່າຮອດຜູ້ຫຼັກຜູ້ໃຫຍ່ທາງ ແຕ່ວ່າເລື່ອງຄາເລາະຄາລອງນີ້ເພິ່ນຍັງບໍ່ໄດ້ເວົ້າ. ຍັງ. ຍັງບໍ່ໄດ້ເວົ້າເນາະ. ໂດຍ. ວ່າເລື່ອງຄາເລາະຄາລອງນີ້ຍັງບໍ່ໄດ້ເວົ້າ ມີແຕ່ວ່າເວົ້າມື້ຂໍຊື່. ໂດຍ. ບັດ ຂໍຫຍັງກັນໄວ້ນະ. ແຕ່ວ່າບໍ່ຮູ້ວ່າເພິ່ນຊິເອີ້ນຊ່ຳໃດເນາະ. ໂດຍ. ບໍ່ຮູ້ວ່າເພິ່ນຊິເອີ້ນຊ່ຳໃດແຫຼະ ເພິ່ນເອີ້ນມາແຫຼະເຮົາຈັ່ງຂໍເພິ່ນ. ໂດຍ. ນີ້ຄືນ້ອງຕຸກລ້ານໜຶ່ງໂລດບໍ່ໄດ້ເດ້ ລາງເທື່ອນ້ອງໄລຂໍ ນ້ອງໄຊຂໍລົງອັນ 500,000 ນີ້ເດ້ຊະ ຊິວ່າໄດ້ຊະ. ເນາະ ກໍຕ້ອງນັ້ນແຫຼະພີ່ນ້ອງ ຢູ່ນຳຜູ້ຫຼັກຜູ້ໃຫຍ່ເພິ່ນຕາມ ເພິ່ນກໍຊິຊ່ຳບ້ານຊ່ຳເມືອງຫັ້ນແຫຼະເນາະ. ໂດຍ. ແຕ່ວ່າສົມມຸດວ່າເພິ່ນເອີ້ນວ່າ 10 ລ້ານນີ້ກໍ ເພິ່ນບໍ່ໄດ້ເອົາເບິດບາດດຽວເດ້ 10 ລ້ານກໍ ໂດຍ. ຍື່ນ 5 ລ້ານບໍ່ ຫຼືວ່າ 2 ລ້ານ 3 ລ້ານ ເພິ່ນກໍວ່າກັນໄປອີກເທື່ອໜຶ່ງ. ອັນນີ້ຊິພາກັນລົງໄປພຸ້ນບໍ່ບາດ? ໂດຍ. ແລ້ວຈັ່ງ ຂຶ້ນໄປພຸ້ນເນາະ. ໂດຍ. ບໍ່ໄດ້ມີໃຜເຝົ້າໄດ້ຢູ່ພຸ້ນເນາະ. ແມ່ນ. ປະເຮືອນໄວ້ເຫິງແລ້ວກະໄກ່ກາແມ່ນຫຍັງພີ່ນ້ອງເອີຍ ຫຼາຍອັນຫຼາຍແນວຢູ່ພຸ້ນ. ຄືຊິບໍ່ຍາກດອກ ຄັນໄປວຽກງານແບບນີ້ນະ. ຮະ? ເພາະວ່າເປັດໄກ່ນ້ອງກໍຊິໄດ້ແບ່ງໃຫ້ນ້ອງຊາຍມາລ້ຽງນີ້. ບໍ່? ໂດຍ ແລ້ວກໍຊິຂາຍອອກແດ່ ເພາະວ່ານ້ອງຢາກຢ່າແລ້ວ ມັນຍາກວຽກງານນ້ອງນີ້. ມີແຕ່ວ່ານ້ອງເພິ່ນຂໍໄວ້ໂຕໃດມັນເກັ່ງ ໂຕໃດມັນງາມ ເພິ່ນກໍຂໍໄວ້ ກໍເລີຍເອົາໃຫ້ເພິ່ນນັ້ນນະ. ເວົ້າງ່າຍໆວ່າເຮົາກໍຊິຕັ້ງມຸກຕັ້ງໃຈ ອັນຫາເຮັດງານເນາະ. ໂດຍ. ເຮັດງານ ເພາະວ່າຕໍ່ໄປເຮົາກໍຊິເລີ່ມສ້າງຄອບສ້າງຄົວໃຫ້ມັນເປັນຫຼັກປັກຖານໄດ້ລະ ພໍເກັບເງິນກໍເກັບແຫຼະເນາະ. ສົມມຸດວ່າອີກ 3-4 ປີ ເພິ່ນເວົ້າວ່າ ຫຼືວ່າປີ 2 ປີ ເພິ່ນວ່າແຕ່ງງານແຕ່ງຫຍັງບັດ ເຮົາບັດພໍໄດ້ເຮັດເນາະ. ໂດຍ. ແມ່ນແຫຼະ ໂຕໃດເຮົາທຸເລົາໄດ້ກະ ເຮົາພໍເຊົາກະເຊົາ. ແມ່ນແຫຼະ. ມີແຕ່ວ່າຄ່ຳໆຊິຈັບເອົາມາໃຫ້ນ້ອງເພິ່ນລ້ຽງແຫຼະ. ໂຕໃດເພິ່ນນ້ອງເພິ່ນບໍ່ນັ້ນກໍມີແຕ່ເອົາໄປຂາຍເທົ່ານັ້ນ. ເຮົາຂາຍບັດນີ້ ຂາຍເປັນລາຄາໄກ່ບ້ານນີ້ບໍ່ ຄືວ່າມີແຕ່ໄກ່ຕີຊຸມເຈົ້ານີ້? ໄກ່ກະຊິມີຜູ້ຊື້ເປັນໄກ່ຕີຢູ່ ລາຄາໄກ່ຕີຢູ່. ວ່ານ້ອງໆພາຍໃນບ້ານເພິ່ນກໍຈອງໄວ້ຫຼາຍໂຕຢູ່. ບໍ່? ໂດຍ. ໂອ້ ແຖວສົມພັດເພິ່ນກໍຢາກໄດ້ຫຼາຍຢູ່ ເປັນລາຄາໄກ່ຕີ. ເພາະວ່າເຮົາເຄີຍຂາຍຕະຫຼອດຢູ່ແລ້ວຕິ? ໂດຍ. ໂອ້ ເພາະວ່າພວກນ້ອງຂາຍ ພວກນ້ອງຊິຊ້ອມໃຫ້ເບິ່ງຊະກ່ອນ. ໂຕໃດມັນຖືກໃຈກໍຈັ່ງເອົາ ຖ້າບໍ່ຖືກໃຈກໍບໍ່ເອົາເລີຍ. ແມ່ນຫັ້ນແຫຼະ ເຮົາຂາຍທົ່ວໄປ ລັກອັນໄກ່ບ້ານໄກ່ຫຍັງນີ້ ມັນບັດໄປອີກແບບໜຶ່ງເນາະ. ໂດຍ. ບໍ່ໄດ້ຄືເວົ້າຫັ້ນແຫຼະພີ່ນ້ອງ. ຫຼາຍເຕີບບໍ່ ໄກ່ເຈົ້າຢູ່ນາ ຢູ່ເຮືອນນັ້ນ? ປະມານ 20 ປາຍ ຫຼືວ່າ 30 ນີ້ແຫຼະ. ຫຼາຍເຕີບຢູ່ເດ້ 30 20 30. ເອີຍ ຄຳວ່ານັ້ນກໍມີແຕ່ເລີ່ມອັນທະຍອຍຂາຍໄກ່ແຫຼະເນາະ. ໂດຍ. ພໍໄດ້ເງິນອັນມາມື້ຂໍມື້ຫຍັງນີ້. ແຕ່ກ່ອນກໍຫຼາຍຢູ່ ແຕ່ວ່າມັນໝາເຂົາເຈົ້າມາກິນນີ້. ຖືກຊ່ວງເຮົາບໍ່ຢູ່ບໍ່? ໂດຍ. ໂອ້ ເປັນໝາ ເປັນພວກແຫຼວພວກຫຍັງແລ້ວມັນກິນ. ໃຫ້ນ້ອງຕຸກນີ້ໄປຢູ່ພຸ້ນ ຢູ່ເຮືອນຖ້າຜູ້ດຽວນີ້ບໍ່ກ້າບໍ່ນ້ອງຕຸກ? ຮະ ບໍ່ກ້າແລ້ວເນາະ ມັນບໍ່ມີນ້ອງໆຄືແຕ່ກີ້ແລ້ວເນາະ. ໂດຍ. ຄິດຮອດຢູ່ບໍ່? ຄິດຮອດນ້ອງຕິກນ້ອງມິກ? ຄິດຮອດແຕ່ນ້ອງມິກ. ຄິດຮອດນ້ອງມິກ? ໂດຍ. ເພິ່ນໂທມາວ່າ ມື້ຊິໄປຫຼິ້ນນຳວ່າ ນ້ອງມິກນະ? ມື້ຂໍແລ້ວວ່າຊິມາຫຼິ້ນນຳ. ເພິ່ນໂທມາເຫິງບໍ່ໄດ້? ເພິ່ນເວົ້າມື້ຄືນນີ້. ເອີ ເອົາ ມື້ນີ້ນະ ເວົ້າງ່າຍໆວ່າມື້ຄວາຍ. ໂດຍ. ມາຄວາຍ ມາໃຫ້ຮອດ ໃຫ້ຜູ້ໃຫຍ່ຮອດກັນ. ໂດຍ. ເອີ ບັດມື້ເພິ່ນມາຂໍມາຫຍັງແຫຼະ ເພິ່ນຊິເອົານ້ອງມິກມາ. ໂດຍ. ເອີ ພີ່ນ້ອງເອີຍເນາະ ອັນນັ້ນເຮົາເວົ້າງ່າຍໆວ່າ ທາງຜູ້ຫຼັກຜູ້ໃຫຍ່ນີ້ຍັງບໍ່ໄດ້ຄຸຍກັນຈັກເທື່ອ ແຕ່ມື້ນີ້ເປັນມື້ຄວາຍໃຫ້ຜູ້ໃຫຍ່ມາຮອດມາເຖິງກັນຊື່ໆເນາະ. ໂດຍ. ຍັງບໍ່ແມ່ນມື້ໝັ້ນ ຍັງບໍ່ແມ່ນມື້ໝັ້ນມື້ຂໍພີ່ນ້ອງ ມີແຕ່ວ່າເພິ່ນມາຮອດມາເຖິງກັນແລະນັດກັນ ແຕ່ວ່າເປັນມື້ວັນສຸກ ມື້ນີ້ກໍວັນທິດ. ເອີ ຍັງຫ້າຫົກມື້ຊື່ເນາະ. ໂດຍ. ເວລາມັນກໍຈໍ້ຈັ້ນຄືເວົ້າຫັ້ນແຫຼະພີ່ນ້ອງ ເວລາມັນກໍມໍ່ໆນີ້ພີ່ນ້ອງເອີຍເນາະ. ໝູກໍເງິນ 2 ລ້ານບໍ່ ຈະເວົ້າກິນ? 2 ລ້ານ 5 ເງິນ 2 ລ້ານ 5 ໝູໂຕໜຶ່ງ. ໝູກໍ ໂອ້ຍ ເພິ່ນເອົາໂຕນ້ອຍບໍ່ ຄືໂຕໃຫຍ່? ເພິ່ນກໍບໍ່ໄດ້ບອກໄວ້ວ່າຈັກໂລເທົ່າໃດ ກໍຍັງບໍ່ຮູ້ຄືກັນ. ໂອ້ ເພິ່ນວ່າຂໍໃຫ້ມັນສົມມາພາຄວນຫັ້ນແຫຼະວ່າ. ເວົ້າງ່າຍໆກໍຫຼັກລ້ານນະເນາະ. ໂດຍ. ໝູນີ້ຫຼັກລ້ານ ຊິຕົກຢູ່ປະມານ 3 ລ້ານນະ 3 ລ້ານປາຍ. ແມ່ນ. ໂອ້ ຂາຍໄກ່ເບິດຄອກເຈົ້າຊິພໍຢູ່ບໍ່? ກໍບໍ່ພໍ ຊິເອົານຳຫົວໜ້າເພິ່ນແລ້ວກ່ອນ. ເອີ ເພິ່ນເຄີຍໃຫ້ເບີກຢູ່ບໍ່? ໂດຍ ກໍເຄີຍຢູ່. ຖ້າວ່າມີແນວຈຳເປັນອີ່ຫຼີເພິ່ນກໍໃຫ້ເບີກຢູ່. ໂອ້ ຄຳວ່າເຮົາມີແນວຈຳເປັນມາຫຍັງນີ້ ເພິ່ນໃຫ້ເຮົາເບີກກ່ອນນະ ກໍຄ່ອຍເຮັດງານໃຊ້ເພິ່ນເນາະ. ໂດຍ. ກໍຊິຊ່ອຍກັນເບິດແຫຼະນ້ອງໆນີ້ເນາະ. ໂດຍ. ຊິຊ່ອຍກັນວ່າທີ່ເພິ່ນທີ່ໂຕຫັ້ນແຫຼະ. ທີ່ເພິ່ນທີ່ໂຕນະ ບັດທີ່ນ້ອງໆເອົາລູກເອົາເມຍກໍເຮົາກໍຊ່ອຍເພິ່ນ. ໂດຍ. ບັດທີ່ເຮົາ ເພິ່ນກໍຊ່ອຍເຮົາ. ໂດຍ. ນ້ອງຕຸກກຳລັງເຊົ້າ ມື້ເຊົ້ານີ້ຄິດວ່າພໍ່ບໍ່ມາ ພໍຢູ່ລາວກໍ ມັນກໍໄກເດີບໍ່ ຂີ່ລົດຈັກ. ໂດຍ. ເພື່ອຊິຮອດເນາະ. ລົດຕີນຫົວພຸ້ນ. ລົດຕີນຫົວ. ໂດຍ. ເອີ ແມ່ນຄວາມລາວແຫຼະຊະ ມັນກໍໄກເຕີບບໍ່. ສົມມຸດວ່າລາວອອກມາແຕ່ບ້ານ 9 ໂມງ ກໍເພື່ອມາຮອດພີ້ກໍເຫິງເຕີບ. ອັນນີ້ຜູ້ເຖົ້າກໍແລ່ນລົດແດ່ ມາຮອດ 10 ໂມງ ເກືອບເຂົ້າ 11 ໂມງແລ້ວ. ຫຼັກໆກໍມີແຕ່ເຖົ້າພໍ່ເຖົ້າແມ່ແລະເພິ່ນຊ່ອຍ ເພິ່ນຂາດເຫຼືອຫຍັງກໍມີແຕ່ເພິ່ນແຫຼະຊ່ອຍ. ເອີ. ຫຼັກໆແລ້ວກໍມີຢູ່ນຳເຖົ້າພໍ່ເຖົ້າແມ່ນີ້ເນາະ. ໂດຍ. ມີຫຍັງກໍ ພໍ່ແມ່ແລ້ວກໍອ້າຍນ້ອງຫັ້ນແຫຼະ ເຮົານັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ກະພໍຮູ້ເລື່ອງລາວຄ່າວໆແຫຼະ ແຕ່ວ່າລໍຕິດຕາມຕໍ່ໄປພີ່ນ້ອງ ວ່າເພິ່ນຊິເອີ້ນຄ່າດອງເທົ່າໃດ ທາງນີ້ເຮົາກໍຍັງບໍ່ຈັກເນາະ. ໂດຍ. ທາງບ້ານເພິ່ນຂໍກັນຊ່ຳໃດ ຄືນ້ອງຕຸກນີ້ກໍຍັງບໍ່ຈັກຊ້ຳວ່າບ້ານໜອງງຽວເຂົາເອີ້ນກັນເທົ່າໃດ. ເພິ່ນກໍບໍ່ຮູ້ຄືກັນ ເພາະວ່ານ້ອງກໍຍັງບໍ່ຮູ້. ບາງບ້ານກໍແພງເດ້ເລື່ອງຄ່າດອງນີ້. ຮູ້ແຕ່ວ່າຂັນຂໍ 2 ລ້ານ 5. ອັນນີ້ແຄ່ວ່າຂັນຂໍຊື່ເນາະ. ໂດຍ. ບາງບ້ານກໍຄືຊິບໍ່ແພງ ບາງບ້ານນີ້ມີ 500,000 ບາງບ້ານ. ເອີ້ນແລ້ວແຕ່ເຮົານັ້ນ ຮະ. ຖ້າລຸ້ນສັນກໍມີແຕ່ຫວ່າງລ້ານ. ບໍ່? ໂດຍ. ເອີ. ສູງສຸດກໍຢູ່ຫວ່າງລ້ານແຫຼະ. ເອີ ອັນນີ້ຖືວ່າສູງເຕີບເນາະ. ໂດຍ. ສູງເຕີບເດ້ 2 ລ້ານ 5. ສູງ. ບ້ານເຮົາກໍມີແຕ່ອັນນີ້ນະ ບ້ານເຮົາ ແຕ່ຫຼັກລ້ານ ມຸງລ້ານນະ ມຸງລ້ານ ຫຼືວ່າ 5 ແສນຊ່ຳນີ້ ບໍ່ໄດ້ອັນນັ້ນ. ເດີ ພີ່ນ້ອງເອີຍເນາະ. ຈັ່ງໃດບໍ່ລາວ ຊິໄປແລ້ວບໍ່? ພີ່ນ້ອງເອີຍ ປະມານນີ້ແຫຼະ ຖາມນ້ອງໆເພິ່ນ ມາຍິນດີນຳເພິ່ນເນາະ ແຕ່ວ່າຍັງບໍ່ເຖິງ ຍັງບໍ່ຮອດມື້ ພຸ້ນແຫຼະ ຮອດມື້ພຸ້ນແຫຼະ ພີ່ນ້ອງເອີຍເນາະ ຈັ່ງຄ່ອຍວ່າກັນອີກເທື່ອໜຶ່ງ. ຈັ່ງໃດກໍຢູ່ດີມີແຮງ ຮັກແພງກັນເດີນ້ອງຕຸກເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ເນາະ ພີ່ນ້ອງເອີຍເນາະ ກໍຊິປະມານນີ້ ຄລິບນີ້ກໍຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຂອບບຸນຂອບຄຸນ FC ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງ. ຄລິບນີ້ກໍລ່ຳລາໄປກ່ອນ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.